ເຕືອນສະຕິຕົວເອງ, ປີໃໝ່ລາວ 2025 ເສຍຊີວິດເບີໜຶ່ງຍ້ອນເມົາແລ້ວຂັບ. ປີໃໝ່ລາວເປັນຊ່ວງເວລາແຫ່ງຄວາມສຸກທີ່ຫຼາຍຄົນໄດ້ໄປທ່ຽວ, ໄປຢ້ຽມຢາມບ້ານເກີດເມືອງນອນ, ໄປເຮັດໃນສິ່ງທີ່ຢາກເຮັດໄດ້ມ່ວນຊື່ນ, ປົດປ່ອຍຄວາມອິດເມື່ອຍ. ແຕ່ໃນເວລາດຽວກັນ, ວັນປີໃໝ່ໃນຫຼາຍໆປີ ກໍກາຍເປັນຊ່ວງເວລາແຫ່ງຄວາມໂສກເສົ້າ ທີ່ຕ້ອງມາເຈັບຕົວ, ຕ້ອງສູນເສຍຄົນທີ່ຮັກໄປ. ດັ່ງນັ້ນ, ປີນີ້ຂໍໃຫ້ທຸກຄົນຈົ່ງເຕືອນສະຕິຕົນເອງ, ຂັບຂີ່ຢ່າງລະມັດລະວັງ. ສຳຄັນສຸດຄືເມົາບໍ່ຂັບ, ເພາະອາດຫຼັບໄປບໍ່ມີມື້ຕື່ນຂຶ້ນມາອີກ. ຕາມຂ່າວຈາກສື່ ປກສ ລາຍງານວ່າ ໃນບຸນປີໃໝ່ລາວ ພ.ສ. 2568 ຢູ່ປະເທດເຮົາ ມີອຸບັດເຫດເກີດຂຶ້ນຈຳນວນ 313 ຄັ້ງ, ພາຫະນະເປ່ເພຈຳນວນ 538 ຄັນ, ຄົນໄດ້ຮັບບາດເຈັບຈຳນວນ 521 ຄົນ, ຄົນເສຍຊີວິດຈຳນວນ 26 ຄົນ, ຍິງເຈັດຄົນ, ສ້າງຜົນເສຍຫາຍທາງດ້ານສຸຂະພາບ, ຊີວິດ ແລະ ຊັບສິນຂອງລັດ, ຂອງລວມໝູ່ ແລະ ຂອງພໍ່ແມ່ປະຊາຊົນບັນດາເຜົ່າຢ່າງຫຼວງຫຼາຍ. ສາເຫດຫຼັກຂອງການເກີດອຸບັດເຫດຄື ໃຊ້ຄວາມໄວເກີນ 109 ກໍລະນີ, ເສຍຊີວິດແປດຄົນ, ດື່ມສິ່ງມຶນເມົາແລ້ວຂັບລົດ 75 ກໍລະນີ, ເສຍຊີວິດ 14 ຄົນ. ພາຫະນະຮ່ວມເກີດອຸບັດເຫດ ສ່ວນຫຼາຍແມ່ນປະເພດລົດຈັກ. ເຂດທີ່ມັກເກີດອຸບັດເຫດຫຼາຍແມ່ນເຂດເທດສະບານເມືອງ 108 ຄັ້ງ, ເສຍຊີວິດຫົກຄົນ, ນອກເທດສະບານ 205 ຄັ້ງ, ເສຍຊີວິດ 20 ຄົນ. ໄລຍະເວລາທີ່ມັກເກີດອຸບັດເຫດແມ່ນເວລາ 18 ໂມງ ຫາເວລາ 23 ໂມງ. ທ່ານພັນເອກ ຄຳສອນ ສີດາວົງ ຫົວໜ້າກົມຕຳຫຼວດຈະລາຈອນ, ກົມໃຫຍ່ຕຳຫຼວດປ້ອງກັນຄວາມສະຫງົບ ໄດ້ຖະແຫຼງໃນວັນທີ 8 ເມສາ 2026 ກ່ຽວກັບການກະກຽມຄວາມພ້ອມວຽກງານປ້ອງກັນ, ສະກັດກັ້ນອຸບັດເຫດຈະລາຈອນທາງບົກ ໃນໄລຍະການສະເຫຼີມສະຫຼອງສົ່ງທ້າຍປີເກົ່າ ພ.ສ. 2568 ຕ້ອນຮັບປີໃໝ່ລາວ ພ.ສ. 2569 ໃຫ້ຮູ້ວ່າ ເພື່ອເຮັດໃຫ້ການສະເຫຼີມສະຫຼອງສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ລາວ ພ.ສ. 2569 ໃຫ້ມີຄວາມສະຫງົບ, ມີຄວາມປອດໄພ, ມີບັນຍາກາດເບີກບານມ່ວນຊື່ນ ແລະ ປາສະຈາກຜົນເສຍຫາຍທາງສຸຂະພາບ, ຊີວິດ ແລະ ຊັບສິນ ທີ່ເກີດຈາກອຸບັດເຫດທາງຈະລາຈອນທາງບົກ, ກົມຕຳຫຼວດຈະລາຈອນຈຶ່ງໄດ້ອອກແຈ້ງການມາຍັງພໍ່ແມ່ປະຊາຊົນ, ພະນັກງານ, ທະຫານ, ຕຳຫຼວດ ແລະ ຜູ້ໃຊ້ລົດໃຊ້ຖະໜົນ ກ່ຽວກັບການປ້ອງກັນ, ສະກັດກັ້ນອຸບັດເຫດທາງຈະລາຈອນທາງບົກ ມີດັ່ງນີ້. ໜຶ່ງ, ຜູ້ຂັບຂີ່ຕ້ອງກຽມຄວາມພ້ອມດ້ານສຸຂະພາບຮ່າງກາຍກ່ອນຈະເດີນທາງ ເພື່ອຮັບປະກັນບໍ່ໃຫ້ມີຄວາມອິດເມື່ອຍ, ອ່ອນເພຍ, ງ່ວງນອນໃນເວລາຂັບຂີ່. ພ້ອມກັນນັ້ນ, ຕ້ອງກະກຽມເອກະສານໃຫ້ຄົບຊຸດຕາມລະບຽບການ ເຊັ່ນ ໃບຂັບຂີ່, ໃບທະບຽນ, ໃບກວດກາເຕັກນິກ, ໃບຢັ້ງຢືນການເສຍຄ່າທຳນຽມທາງ, ປະກັນໄພ ແລະ ໃບອະນຸຍາດດຳເນີນທຸລະກິດ ແລະ ອື່ນໆ ເພື່ອຢັ້ງຢືນໃນເວລາເຈົ້າໜ້າທີ່ກວດກາ. ສອງ, ຜູ້ຂັບຂີ່ລົດຈັກ ແລະ ຜູ້ຊ້ອນທ້າຍ ຕ້ອງໃສ່ໝວກກັນກະທົບ. ສຳລັບລົດໃຫຍ່, ຜູ້ຂັບຂີ່ ແລະ ຜູ້ໂດຍສານ ຕ້ອງຮັດສາຍແອວນິລະໄພ ເພື່ອຮັບປະກັນຄວາມປອດໄພໃນເວລາເກີດອຸບັດເຫດ. ສາມ, ກ່ອນນຳໃຊ້ຍານພາຫະນະ, ຕ້ອງກວດກາສະພາບເຕັກນິກ ເປັນຕົ້ນ ໄຟສັນຍານ, ໄຟເຍືອງທາງ, ຟອຍປັດນ້ຳຝົນ, ຢາງຕີນລົດ ແລະ ຫ້າມລໍ້ ຫຼື ເບກ ມີຄວາມຮັບປະກັນຫຼືບໍ່. ການບັນທຸກວັດຖຸສິ່ງຂອງຕ່າງໆ ຕ້ອງຫຸ້ມຫໍ່ ມັດໃຫ້ແໜ້ນໜາຈຶ່ງອອກເດີນທາງ. ສີ່, ສຳລັບການສັນຈອນຢູ່ເສັ້ນທາງດ່ວນ, ຄວາມໄວສູງສຸດບໍ່ໃຫ້ເກີນ 120 ກິໂລແມັດຕໍ່ຊົ່ວໂມງ ແລະ ຄວາມໄວຕ່ຳສຸດບໍ່ໃຫ້ຫຼຸດ 80 ກິໂລແມັດຕໍ່ຊົ່ວໂມງ ແລະ ຄວນປະຕິບັດຕາມປ້າຍກຳນົດແຕ່ລະໄລຍະຂອງເສັ້ນທາງ. ຫ້າ, ສຳລັບການສັນຈອນຢູ່ເສັ້ນທາງໃນເທດສະບານ ຫຼື ຕົວເມືອງ, ຫ້າມໃຊ້ຄວາມໄວເກີນ 30 ຫາ 40 ກິໂລແມັດຕໍ່ຊົ່ວໂມງ. ເຂດນອກເມືອງ ໃຫ້ປະຕິບັດຕາມປ້າຍສັນຍານຈະລາຈອນທີ່ໄດ້ກຳນົດໄວ້. ມີຂ່າວດີຈະມາບອກ, ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020-5838-9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ, ເມືອງໄຊທານີ, ນະຄອນຫຼວງວຽງຈັນ.